ໜຶ້ງເຂົ້າບໍ່ນີ້? ອໍ ໜຶ້ງເຂົ້າອູດຍຸງນະນີ້ນະ. ເຂົ້າທ່າຢູ່ ຄວັນກຸ້ມໆໄປຮອດພຸ້ນ. ສຽງຫຍັງຮ້ອງແຊວໆນະ? ສຽງອຶ່ງ ສຽງຂຽດພ້ອມນີ້ ແຊວໆນີ້ນະ. ແບບນີ້ບໍ່ ຝົນຕົກແຕ່ເກົ່ານະ? ໂອ້ ມີໜອງບໍ່ທາງລຸ່ມນີ້ລູກ? ມັນເປັນແບບຝົນຕົກແລ້ວ ນ້ຳມັນມັກຢູ່ແຖວບ່ອນຫຍ້າ ແບບມັນເປັນຄືໜອງນີ້ແຫຼະ. ເຂົາເຈົ້າເຮັດນາເລີຍ ມັນກໍເລີຍມີ. ແຕ່ເກົ່າເຫັນມັນຢູ່ໃສລູກ ງູນະ? ສ່ວນຫຼາຍກໍ ແຖວຕຽງ ແລ້ວກໍແຖວປ່າ. ບໍ່ ມັນລອຍອອກມາແຕ່ແຖວນີ້ແຫຼະ. ແມ່ນບໍ່? ບາງເທື່ອມັນກໍລອຍອອກມາແຕ່ຕຽງນະ ເພາະວ່າມັນຢູ່ໃນບ່ອນເສື້ອຜ້າ ບ່ອນຢູ່ໃນຫວ່າງແຖວຕຽງນັ້ນແຫຼະ. ເພາະວ່າບ່ອນນັ້ນມັນຮົກເດ້ ມັນມີແຕ່ອັນນັ້ນ. ງູຫຍັງເຂົາເຈົ້າ ທີ່ເຈົ້າເຫັນເລື້ອຍອີ່ຫຼີອີ່ຫຼໍ? ງູເຫົ່າ. ງູເຫົ່າ. 1,350,000 ອະ ນົບມືເອົາລູກ. ຂອບໃຈ. ຂອບໃຈ. ເພິ່ນຊື່ວ່າ ຟັງເດີ ນ້າບ່າວຊິເລົ່າໃຫ້ຟັງ. ເພິ່ນຊື່ວ່າພໍ່ລຸງວັນໄຊ ອີ່ຫຍັງເກາະ ຊື່ວ່າໄຊ ນຳໂຊກລັດຕະນະ ຢູ່ອຳເພີປາກພະນັງ ຈັງຫວັດນະຄອນສີທຳມະລາດ. ແມ່ນບໍ່? ສະບາຍດີເດີພີ່ນ້ອງເດີ. ໂອ້ ໄດ້ແລ້ວ ໄດ້ແລ້ວ ຂອບໃຈ ຂອບໃຈ ຂອບໃຈ. ສັກຄຳໜຶ່ງ ຂອບໃຈ. ໂອ້ຍ ເວົ້າຊັ້ນເຖາະ. ມັນຈຳເປັນ ບໍ່ ມັນຫິວແນ່ແຫຼະ. ບໍ່ແມ່ນຈຳເປັນແລ້ວວ່າຕິ. ຫິວແນ່ແລ້ວ. ມາອີກແລ້ວ ຝົນນະ ເບິດມື້ລະ. ໂອ້ຍ ເບິດຄືນແລງ. ເມື່ອໃດຂຶ້ນເໜືອ? ຮະ? ຍັງ ຢ້ານແລ້ວເນາະ. ບໍ່ຮູ້ແຫຼະ. ລືມ ຍັງບໍ່ລືມດອກ ແຕ່ກໍມີຢູ່ງານ. ລືມເຊໂປນແລ້ວບໍ່? ຍັງ ຍັງ. ຂ້ອຍທີ່ ຂ້ອຍນີ້ ຂ້ອຍເວົ້າຂ້ອຍນີ້. ເປັນເດືອນແລ້ວ ບໍ່ໄດ້ຂຶ້ນໄປ. ນັ້ນດົນເຕີບແລ້ວເນາະ. ວານນີ້ກໍຝາກໃຫ້ບ່າວບຸນ ວານ ເປັນສະພານບຸນຕໍ່ 2 ລ້ານປາຍ. ເຮັດໄດ້ ແມ່ນ້ອງເອີງ. ແຕ່ເອົາໄປມອບແລ້ວບໍ່ ຄືຍັງບໍ່ເຫັນຢູ່. ອົມໄປແລ້ວ. ຈັກ ມີຄ່າເພີ່ມໄດ້ ຄ່າເພີ່ມ 100,000 ບໍ່ໄດ້. ເຈົ້າຂອງເຈົ້າເອງບໍ່? ຜົມໄດ້ເທົ່າ ໃຫ້ຄ່າເພີ່ມເພິ່ນ. ສະບາຍດີເດີພີ່ນ້ອງເດີ. ບ່າວລີກໍຍັງຢູ່ເຮືອນນ້ອງໆເພິ່ນນີ້ແຫຼະ. ກໍພໍດີກໍທີມງານນີ້ແຫຼະມາດັນຊ່ອຍກັນ ມື້ນີ້ກໍມາຫຼາຍຄູ່ຫຼາຍຄົນເນາະ ພີ່ນ້ອງເນາະ. ຄັ້ງແລກ ຄັ້ງແລກເລີຍ ເບິດເລີຍເນາະ. ແມ່ນ. ຂ້ອຍຢາກໃຫ້ເຈົ້າເຫັນເຫດການມື້ໄປພໍ້ມື້ແລກໆເລີຍ. ເປັນໄງ? ອໍ ລູກຊາຍຂ້ອຍລືມຖ່າຍຄລິບ. ລືມກົດ. ລືມກົດ. ໂອ້ ນ້ອງໆໄຫ້ແບບ ຂ້ອຍກອດເອົາອີ່ຫຼີໄດ້ມື້ນັ້ນນະ. ໄຫ້ເຮັດຫຍັງ? ບໍ່ຮູ້ວ່າເພິ່ນໄຫ້ຍ້ອນຫຍັງເນາະ ແຕ່ເພິ່ນກໍວ່າເພິ່ນໄຫ້ເພິ່ນດີໃຈ ແລ້ວກໍໄຫ້ຍ້ອນຄວາມທຸກຄວາມຍາກຫຼາຍຢ່າງ. ໄຫ້ອີ່ຫຼີເດ້ ໄຫ້ແບບນ້ຳຕາຄູຜຶກໆຢູ່ຮິມຢູ່ທາງເຂົ້າ. ຂ້ອຍເຫັນແລ້ວປ້າ ແຕ່ວ່າມາໄລ່ເບິ່ງຄລິບ ຜູ້ນີ້ລືມເປີດຄລິບ. ບໍ່ເຫັນຊ້ຳຕອນນັ້ນ. ເຫັນໄດ້ແຕ່ຮູບ. ມັນເດືອດກວ່ານີ້ບໍ່? ໂອ້ ເດືອດແຮງ. ກະເຮົາມາເຫັນແລ້ວກະ ມັນກະສົມກັບນ້ອງເພິ່ນໄຫ້ຢູ່ດອກ ມາເຫັນການເປັນຢູ່ເພິ່ນນີ້ແຫຼະພີ່ນ້ອງເອີຍ. ແບບວ່າສຸດໆນະ ແລ້ວກະເປັນດິນຕົວເອງກະຍັງໄຄຫັ້ນນະ ແລ້ວກະບໍ່ແມ່ນດິນເຈົ້າຂອງອີກ ມັນເລີຍກະ ມັນກະສົມກັບນ້ອງເພິ່ນໄຫ້ຢູ່ດອກພີ່ນ້ອງ. ຫຼາຍຢ່າງ ເພິ່ນກະໄຫ້ຢ້ານບໍ່ໄດ້ຮຽນແດ່ ຊິເປີດເທີມແລ້ວເດ້. ຢ້ານແມ່ບໍ່ມີເງິນສົ່ງຮຽນ ຢາກເຂົ້າໂຮງຮຽນອີ່ຫຍັງແດ່ນະ ກະບາບ ກະບາບພີ່ນ້ອງເອີຍ. ແຕ່ວ່າຕອນນີ້ຫັ້ນ ເລື່ອງອາຫານການກິນເຮົາກໍມາຊ່ອຍໄດ້ ລະດັບໜຶ່ງແລ້ວເນາະ ສ່ຳໜຶ່ງແລ້ວ ກໍຄິດວ່າຢູ່ໄດ້ປະມານເດືອນ ຫຼື 2 ເດືອນນີ້ຢູ່ໄດ້ ສ່ຳເຂົ້ານີ້ນະ. ເອົາມາໃຫ້ແລ້ວ ເຂົ້າສານອາຫານແຫ້ງ. ແຕ່ວ່າຂັ້ນຕອນຕໍ່ໄປນີ້ຢາກໃຫ້ເຂົາເຈົ້າໄດ້ມີທີ່ມີທາງ ຖ້າວ່າພໍເປັນໄປໄດ້ ຖ້າ ແມ່ນ ຖ້າວ່ານ້ອງໆເພິ່ນມີບຸນຫັ້ນນະ ຖ້າບຸນວາສະໜາເພິ່ນຮອດ ກໍຢາກຊ່ອຍເພິ່ນໃນໂຕນັ້ນ. ບອກແມ່ລາວຄ່າວໆແລ້ວ ໃຫ້ໄປຖາມເບິ່ງ ໃຫ້ລາວຫາຖາມເບິ່ງແຖວໃກ້ນີ້ນະ. ບໍລິເວນແຖວນີ້ບໍ່? ແມ່ນໆໆ ແຕ່ວ່າບໍ່ຮູ້ວ່າແຖວໃດມັນມີເນາະ. ແຕ່ວ່າມື້ເຂົ້າໄປພົ້ນຊິມມື້ນັ້ນກະມີປູປາກໍເວົ້າຢູ່ເດ້ ເຂົາເຈົ້າຢາກຂາຍຢູ່ ເປັນລັອກຢູ່ ແຕ່ວ່າຢ້ານວ່າມັນໄກລາວໂພດ ຢູ່ຄົນລະທີ່ເດ້ ຢ້ານວ່າລາວລຶ້ງແຖວນີ້ແລ້ວຫັ້ນນະ ຄົນເຂົາເຈົ້າຮູ້ຈັກກັນເດ້ ແຖວນີ້ກໍໄດ້ຢູ່ ບໍ່ໄດ້ໄກໃນເມືອງປານໃດ. ໂອ້ຍ ບໍ່ໄກປານໃດ. ບໍ່ໄກໂພດ ໄດ້ຢູ່ ໄດ້ຢູ່ພີ່ນ້ອງ ແຕ່ວ່າຫຍັບໄປນີ້ພັດເປັນໜອງໄດ໋ນີ້ເນາະ. ຂ້ອຍເບິ່ງ ບັກໃຫຍ່ໆໜຶ່ງ ໜອງໃຫຍ່. ໂອ້ ງົງ ເອີ ງົງເລີຍພີ່ນ້ອງເອີຍ. ບໍ່ ຢູ່ໃນນີ້ນັ້ນ ລາວກໍພໍໄດ້ໃຊ້ນ້ຳນີ້ແຫຼະ ຕາມທີ່ຂ້ອຍ ອັນນີ້ໄດ້ນ້ຳໜອງ ພໍໄດ້ໃຊ້ໄດ້ອາບແລ້ວ. ເອີ ຍັງບໍ່ໄດ້ສ້າງຖາມຊັ້ນເດ້ນີ້ກະ. ນີ້ລາວວ່າ ບັດຍາມໄປເບິ່ງລົດ ກໍໜອງໃຫຍ່ໜຶ່ງ. ຄັນວ່າເພິ່ນຂາຍຢູ່ນີ້ເລີຍກໍແຮ່ງດີເນາະ ເອົາໝ່ອງລາວຢູ່ນີ້ເລີຍໂດນນີ້. ລາວບອກນຳເຂົາ ບອກຂໍໂທດລາວວ່າ ເຈົ້າຂອງທີ່ດິນນີ້ ເຈົ້າໄດ້ຍິນ ຍັງບໍ່ຮູ້ວ່າເພິ່ນເປັນໃຜ. ເອີ ມາຢູ່ຊື່ໆນະ ຟັງວ່າ ຊື່ໆນະ. ກໍນັ້ນແຫຼະ ຊຸມເຈົ້າວ່າງກໍມາຊ່ອຍກັນເນາະ. ໂດຍ. ມາຊ່ອຍກັນ ແຕ່ວ່າອາກາດມັນກໍໂພດໂພພີ່ນ້ອງເອີຍ. ກໍສຸດດີເດ້ມື້ນີ້ ຝົນແບບວ່າພິລຶກພິລືດີເດ້. ມື້ຄືນນີ້ກໍເບິດຄືນເນາະ. ມື້ນີ້ອີກເບິດມື້. ບ່າວລີກໍຊິມາມອບເງິນໃຫ້ນ້ອງເພິ່ນຕື່ມອີກ ພໍດີຕອນລົງມາຫັ້ນມີຜູ້ໃຫຍ່ໃຈດີເພິ່ນຝາກເງິນມາໃຫ້ອີກ 2,000 ບາດ 2,000 ບາດ. ໃຈນຳຫຼາຍໆ ພີ່ນ້ອງ 2,000 ບາດ ແລ້ວກໍຊິເອົາເງິນມອບໃຫ້ເລີຍ ເພາະວ່າໄວ້ໃຫ້ເພິ່ນໃຊ້ ໄວ້ໃຊ້ໄວ້ຈ່າຍຫັ້ນແຫຼະ. ເອີ ຈັ່ງຄ່ອຍວ່າກັນແນວໃດກໍໄດ້ ພີ່ນ້ອງເນາະ. ໄປນັ້ນແຫຼະ ຂ້ອຍໄປຫານ້ອງໆເພິ່ນກ່ອນເດີ. ໄປກັນນະ. ໂອເຄ ໂອເຄ. ໄປພຸ້ນບໍ່? ໄປຊະໄປ. ໄປຊິເຂົ້າອັນ ເອົ້າ ເຕົາພຸ້ນແຫຼະ. ອຸດສ່າຄຸຍກັນບັກເຫິງໆ. ຊິເຂົ້າເຕົາພຸ້ນແຫຼະ. ອໍ ເຮັດຫຍັງຫັ້ນນະ? ເອົ້າ ໂອ້ ລາວເຮັດຫຍັງຄວັນແທ້ບັດນີ້? ຄວັນໄປຮອດພຸ້ນ. ເອີ ຂ້ອຍກໍວ່າລາວເຜົາຖ່ານເດ້. ກໍໜຶ້ງເຂົ້າໄດ້ນະ. ໜຶ້ງເຂົ້າບໍ່ນາງ? ເຮັດຫຍັງລູກ? ໂອ້ຍ ເຮັດຫຍັງນີ້? ສະບາຍດີ. ເຮັດຫຍັງນີ້? ໜຶ້ງເຂົ້າບໍ່ນີ້? ອໍ ໜຶ້ງເຂົ້າອູດຍຸງນະນີ້ນະ. ເຂົ້າທ່າຢູ່ ຄວັນກຸ້ມໆໄປຮອດພຸ້ນ. ມາ ຈັບນີ້ກໍໄດ້ບັດນີ້. ໂອເຄ ໂອເຄ ຂອບໃຈ ຂອບໃຈ. ເບິ່ງດູ ໂອ້ ໄຟໄໝ້ແລ້ວບໍ່ນາງ? ເອົາເລີຍ ເອີ ພິລຶກພິລື. ສຽງຫຍັງຮ້ອງແຊວໆນັ້ນນະ? ສຽງອຶ່ງ ສຽງຂຽດພ້ອມນີ້ ແຊວໆນີ້ນະ. ແບບນີ້ບໍ່ ຝົນຕົກແຕ່ເກົ່ານະ? ເອົາໃສ່ ໃຜກໍໄດ້ ອີຫຼ້າກໍໄດ້ ໃຫ້ເຈົ້າກໍໄດ້. ເອີ ໂອ້ ມີໜອງບໍ່ທາງລຸ່ມນີ້ລູກ? ອັນມັນເປັນ ອັນແບບຝົນຕົກແລ້ວ ອັນນ້ຳມັນມັກຢູ່ແຖວອັນບ່ອນຫຍ້າ ອັນແບບມັນເປັນຄືໜອງນີ້ແຫຼະ. ເຂົາເຈົ້າເຮັດນາເລີຍ ມັນກໍເລີຍມີ. ບໍ່? ນາ. ໂດຍ. ເອີ ເອົາເລີຍ ພີ່ນ້ອງເອີຍເນາະ. ກຳລັງພາກັນໜຶ້ງເຂົ້າແລງ ຄວັນກຸ້ມໆຢູ່. ກິນເຂົ້າກັບຫຍັງມື້ແລງ? ຊິກິນຫຍັງມື້ແລງນີ້? ເອົາ ນ້າບ່າວຊິຖາມ ຊິກິນຫຍັງ? ເອົາ ອີ່ມແລ້ວ. ອີ່ມ ອີ່ມແລ້ວ ອີ່ມແລ້ວ. ຄືກິນໜ້ອຍແທ້ລູກ? ກິນໜ້ອຍອີ່ຫຼີອີ່ຫຼໍ ອີ່ມແລ້ວເພິ່ນວ່າ. ຄວັນກຸ້ມໆ. ຍັງບໍ່ໄດ້ເຫັນງູຕິມື້ນີ້? ຍັງ. ມື້ຄືນນີ້ເຫັນບໍ່ງູ? ບໍ່ ບໍ່ເຫັນ. ເພາະວ່າບໍ່ໄດ້ອອກມາເບິ່ງ ບໍ່ໄດ້ອອກມາເບິ່ງ. ແຕ່ເກົ່າເຫັນມັນຢູ່ໃສລູກງູນະ? ເຫັນ ສ່ວນຫຼາຍກໍ ແຖວອັນຕຽງ ແລ້ວກໍແຖວປ່າ. ບໍ່? ມັນລອຍອອກມາແຕ່ແຖວນີ້ແຫຼະ. ແມ່ນບໍ່? ບາງເທື່ອມັນກໍລອຍອອກມາແຕ່ຕຽງນະ ເພາະວ່າມັນຢູ່ໃນບ່ອນເສື້ອຜ້າ ບ່ອນຢູ່ໃນອັນຫວ່າງແຖວຕຽງນັ້ນແຫຼະ. ເພາະວ່າບ່ອນນະມັນຮົກເດ້ ມັນມີແຕ່ອັນນັ້ນ. ງູຫຍັງເຂົາເຈົ້າ ທີ່ເຈົ້າເຫັນເລື້ອຍອີ່ຫຼີອີ່ຫຼໍ? ງູເຫົ່າ. ງູເຫົ່າ. ເອີ ມີງູເຫຼືອມງູຫຍັງບໍ່ແຖວນີ້? ມີ. ຮະ? ມີ. ບໍ່ມີ. ບໍ່ ຈັກບໍ່ງູເຫຼືອມ? ມື້ນະເຫັນຢູ່ ມັນລອຍເຂົ້ານະ. ໂຕໃຫຍ່ໆເດ້ນະ. ມັນບໍ່ແມ່ນງູເຫຼືອມ ງູສິງ. ງູສິງ. ແລ້ວກະງູຂຽວ. ງູຂຽວ ເອີ ງູຂຽວຄືຊິຫຼາຍໃນຕົ້ນໄມ້ນີ້. ເອີ ມື້ນັ້ນແຫຼະ ອັນ ມັນລອຍ ງູຂຽວຢູ່ໃນວັງນະ ມັນລອຍ. ເອີ ງູເຫຼືອມບ້ານເຈົ້າຕິນັ້ນນະ. ເອີ ໂອເຄ ເບິ່ງກ່ອນນະ. ອ່ະ ມາລົມນຳນ້ອງໆເພິ່ນຕື່ມກ່ອນພີ່ນ້ອງເອີຍ ຍັງບໍ່ທັນໄດ້ ຍັງບໍ່ທັນໄດ້ແບບວ່າຄຸຍກັນຄັກໄດ້ນຳນ້ອງເພິ່ນນີ້ກໍໄດ້. ເອົາ ຢ່າພ້າວ. ຍັງບໍ່ທັນໄດ້ບໍ່ລູກ? ແມ່ ບໍ່ ແມ່ບອກວ່າໃຫ້ມັນດົນໆ. ພໍດີອັນນັ້ນເນາະ. ການໃຊ້ຊີວິດຢູ່ປ່າຢູ່ດອນພິລຶກພິລືເດ້ນ້ອງໆ ອັນນີ້ຄືຊີວິດແບບ ໂອ້ ຊີວິດຈິງເພິ່ນອີ່ຫຼີ. ແຕ່ກ່ອນຫັ້ນແມ່ລາວເລົ່າໃຫ້ຟັງບອກວ່າ ເອົາແພຢາງ ຫຼື ແພຕັງມາປູນອນຢູ່ພື້ນເລີຍແມ່ນບໍ່ລະ? ໂດຍ. ປູນອນຢູ່ ແລ້ວກໍເອົາຫຍັງຄຸມເປັນຫຼັງຄາບັດນີ້? ບໍ່ໄດ້ເອົາ ບໍ່ໄດ້ເອົາ ບໍ່ໄດ້ຫຍັງຄຸມເລີຍ. ໂດຍ. ອໍ ມັນແຮ່ງບໍ່ຢ້ານງູບໍ່ ພິລຶກບໍ່ແບບນັ້ນຫັ້ນນະ? ຕອນຢູ່ທີແລກນະ ມັນຍັງບໍ່ ຕອນຢູ່ແລກໆ ກະຢູ່ໃນພຸ້ນແຫຼະ ຢູ່ແຖວປ່າ. ແຕ່ວ່າສຽງກົບສຽງຂຽດນີ້ ພີ່ນ້ອງກໍເບິ່ງໂລດ ຄວາມທຳມະຊາດຂອງມັນຊິທຳໃດ ຊິທຳມະດາຊ່ຳໃດນີ້ນະ. ໂອ້ ທີ່ໂທ້ ພີ່ນ້ອງເອີຍເນາະ. ມື້ນີ້ບໍລີຊື້ເຂົ້າມາໃຫ້ ຊື້ມາມ່າ ປາກະປ໋ອງ ຊື້ໄຂ່ ຊື້ເຂົ້າສານອາຫານແຫ້ງຫັ້ນແຫຼະ. ມີເງິນແດ່ມອບໃຫ້ ກໍພໍໄດ້ຢາກໄດ້ກິນແດ່ ພີ່ນ້ອງເອີຍເນາະ. ຢາກໄດ້ຫຍັງອີກບັດນີ້ລະ ບ່າວຖາມຕື່ມ? ຢາກໄດ້ດິນທີ່ຢູ່. ຢາກໄດ້ດິນຢູ່. ຈະໄດ້ດິນປຸກເຮືອນຢູ່ເນາະນາງເນາະ. ໂດຍ. ອົດເອົາເດີລູກເດີ ອົດເອົາ. ຖ້າວ່າບຸນມີກໍຄືຊິໄດ້ນຳໝູ່ຢູ່ດອກ ບໍ່ຈັກແນວວ່າລະນະບ່າວກໍໄດ້. ແຕ່ວ່າອັນນີ້ກະໂຊກດີແລ້ວ ທາງ FC ໃຈບຸນເພິ່ນເຫັນແລ້ວພີ່ນ້ອງເນາະ ຖືວ່າເພິ່ນມີຄວາມເມດຕາຫຼາຍເຕີບ ກໍໄວພໍສົມຄວນຫັ້ນນະ ວ່າແລ້ວກໍໄດ້. ຖືເດ້. ເອົາ ຊິດ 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 ຊິດ. ເກັ່ງເວີຍ. ເອົາມາ ໄວໆ. ຄວັນເປັນກຸບ. ສູງໃສ່ລະ ພໍດີຊ່ຳນ້ອງສາຍຟ້າ ນ້ອງບຸນທະວີເລີຍນະ ພີ່ນ້ອງເອີຍ. ດຽວເລີຍ ສາຍຟ້າບຸນທະວີ ພີ່ນ້ອງເອີຍເນາະ. ເພິ່ນກະ ນ້ອງໆ ເພິ່ນກະຍັງອາຍຸຍັງນ້ອຍໆຢູ່ ປະມານດຽວກັນນີ້ແຫຼະ ປະມານໄລ່ເລ່ຍກັນ. ພີ່ນ້ອງເອີຍເນາະ. ຜູ້ນີ້ນີ້ຊ່ຳສາຍຟ້າ ຜູ້ນີ້ຊ່ຳບຸນທະວີ ພໍດີເລີຍນະ. ຈັກປີນາງນີ້ ຜູ້ນີ້? 12. 12 ເນາະ. ຜູ້ນັ້ນ 8 ບໍ່ ໝູ່ເຈົ້າ? 9. 9 ປີ. ໄລ່ເລ່ຍກັນເລີຍນີ້ນະ ສອງອີ່ນ້ອງເພິ່ນ. ອົດທົນເອົາກ່ອນເດີນາງເດີ ຈະໃດກໍໄດ້. ອຸ່ນເຂົ້າເຢັນບໍ່ ຫຼືວ່າແນວໃດນີ້? ອຸ່ນເຂົ້າເຢັນ. ອຸ່ນເຂົ້າເຢັນ. ສອງເອື້ອຍນ້ອງກຳລັງເປັນຕາຮັກຕາແພງ ຮ້າຍກັນເລື້ອຍບໍ່ນີ້ ສອງຄົນນີ້? ບາງມື້ກະຜິດກັນຢູ່. ບາງມື້ກະຜິດກັນຢູ່. ບາງມື້ກະບໍ່ໄດ້ຜິດ. ຜິດກັນເຫິງບໍ່ ຈັ່ງເວົ້ານຳກັນ? ກະປະມານຊົ່ວໂມງໜຶ່ງ. ຊົ່ວໂມງໜຶ່ງ. ຕີກັນແລ້ວກະເວົ້ານຳກັນ. ດີໆ ບໍ່ຕ້ອງຜິດກັນດົນ. ຜິດກັນເລື່ອງຫຍັງແຕ່ເກົ່າ? ຜິດກັນເລື່ອງຫຍັງແຕ່ເກົ່າ? ບາງເທື່ອອັນເອື້ອຍເດ້ ອັນ ຫຍອກກັນ ຫຍອກກັນແລ້ວກະເຮັດເຈັບ ແລ້ວກະເຮັດຄືນ ແລ້ວກະອັນ ຕີກັນ. ຜິດກັນເລັກໆນ້ອຍໆເນາະ ບໍ່ໄດ້ຜິດຫຍັງກັນຫຼາຍແມ່ນບໍ່ລູກ? ໂດຍ. ສົມມາພາຄວນ. ກໍດີແລ້ວ ຮັກແພງກັນ ມີສອງອີ່ນ້ອງໜຶ່ງ ບໍ່ຕ້ອງຮ້າຍກັນ. ເນາະ ຄວັນກຸ້ມໆ ໂອ້ຍ. ນອນຈັກໂມງນີ້ຊຸມເຈົ້າ? ຝົນຕົກ ຖ້າຝົນຕົກແບບນີ້ກະນອນຕຸ້ມຜ້າຫົ່ມເລີຍ. ບາງເທື່ອອັນ ນອນໄວ ນອນຫຼັບແລງແຫຼະ ຕື່ນມາຊ່ວງເດິກໆພຸ້ນແຫຼະ. ຈັກໂມງພາກັນຕື່ນນີ້? ປະມານ 6 ໂມງ. ປະມານ 6 ໂມງ. ໂດຍ. ແລະອັນຕື່ນ 7. ຕື່ນ 7 ໃນໄສ ໂຕຕື່ນຊ້າກ່ອນ. ມື້ເຊົ້ານີ້ນະ ອັນເຫັນຈະເຫັນອັນຕື່ນ 7 ໂມງ. ຊິຮ້າຍກັນອີກແລ້ວຈັກໜ້ອຍນີ້. ບໍ່. ສະຫຼຸບໃຜຕື່ນຈັກໂມງນີ້? ຕື່ນ 6 ບໍ່ ເຈົ້າຕື່ນ 7. ເອີ ຂ້ອຍຕື່ນກ່ອນເຈົ້າ ເຈົ້າຕື່ນຕາມຫຼັງ ແລ້ວຂ້ອຍນອນຕໍ່. ບໍ່ເຊື່ອຖາມແມ່ໂລດ ເຈົ້າຕື່ນຊ້າກວ່າຂ້ອຍ. ໃຜໜຶ້ງເຂົ້າແຕ່ເກົ່າ? ມີແຕ່ເອື້ອຍ. ບາງເທື່ອກະອັນເອື້ອຍໄປລ້າງຖ້ວຍ ແລ້ວເຮົາກໍໜຶ້ງເຂົ້າ. ເອື້ອຍຄົນໃດ? ນີ້. ເອື້ອຍນີ້ຄືເຈົ້ານີ້ບໍ? ໂດຍ. ເອີ ເຮັດຫຍັງເປັນແດ່ຊຸມເຈົ້ານີ້? ມີລ້າງຖ້ວຍ ໜຶ້ງເຂົ້າ ແລ້ວກະ ເຮັດຫຍັງອີກ? ສ່ວນຫຼາຍກະມີແຕ່ສອງຢ່າງນີ້ແຫຼະ. ແຕ່ເຮົານະລ້າງຖ້ວຍເປັນ ໜຶ້ງເຂົ້າເປັນ ແຕ່ເຮັດກິນເປັນບໍ່ໄດ້ ແຕ່ບໍ່ເຮັດ. ກະເທີຍລະຕົວະ ໜຶ້ງເຂົ້າເປັນຫັ້ນ. ເອີ ໄຟຍັງດັງບໍ່ຢາກໄດ້. ເອົາ ເມື່ອກີ້ນີ້ໄຟມັນສັ່ນໄຟ. ແກງໜໍ່ໄມ້ເປັນບໍ່? ບໍ່ ບໍ່ເປັນ. ອັນນີ້ ມີແຕ່ແມ່ບໍ່? ໂດຍ. ຖ້າແກງຜັກຄະໄດ້ຢູ່ ແກງຜັກຄະ. ໂດຍ ໂດຍ. ມີເຫັດປວກບໍ່ໃນປ່ານີ້ລູກ? ຊ່ວງນີ້ກໍຈັກຊິມີຫຼືບໍ່. ບໍ່ ຍາມມັນຫັ້ນນະ ຍາມມັນຫັ້ນນະ. ມີ. ເຈົ້າພໍ້ຢູ່ບໍ່? ໄດ້ຢູ່ບໍ່? ໄດ້. ເອີ ໄດ້ຂາຍ ພໍໄດ້ຂາຍຢູ່ບໍ່ລູກ? ກະສ່ວນຫຼາຍກະເຂົາບໍ່ມັກຊື້ດອກ ເພາະວ່າຢູ່ແຖວເຮືອນເຂົາ ເຂົາກໍໄປຫາເອົາຫັ້ນເດ. ເອົາ ເຈົ້າກໍຕ້ອງໄປຂາຍໃນເມືອງພຸ້ນຕະວ່າ ຢູ່ໃນຕະຫຼາດພຸ້ນຕະວ່າ. ໂດຍ. ແຕ່ສ່ວນຫຼາຍໝູ່ເຮົາມັກໄດ້ແຕ່ເຫັດຂົມ. ເຫັດຂົມ. ມື້ໜ້າລາວ ເຄີຍກິນບໍ່ເຈົ້າ? ເຕັມກະຄຸ ບໍ່? ທັງສີນ້ອຍ. ບໍ່? ໂອ້ ໄດ້ພິລຶກພິລື. ເຫັດຂົມມັນແບບອອກເປັນສີມ່ວງໆ. ບໍ່? ມັນຫາງ່າຍ ມັນຢູ່ແຖວກົກວິກ ແບບດິນແປນໆ ແບບມີຫຍ້ານີ້ ມັນກະເກີດຕາມອັນນັ້ນແຫຼະ. ແຕ່ວ່າເຮົາເອົາມານັ້ນແຫຼະ ມັນຢາກຂົມ. ຍັງຢູ່ລູກ ຍັງຢູ່ ອັນຍັງຄວັນຢູ່. ເອີ ແລ້ວຂ້ອຍໄປຕຽມອັນມາຊ່ວຍເຂົາ. ຕຽມຊ່ວຍເຂົາບໍ? ຊ່ວຍຢູ່ໃສນີ້? ເອີ ໂອເຄ ໂອເຄ ຊິໄດ້ລະບໍ? ເບິ່ງໄມ້ລະບ່າວ ຢ້ານໄມ້ລະບ່າວປຽກ. ມາພີ້ລູກ ມາໃນພີ້. ປະໄວ້ກ່ອນ ປະໄວ້ກ່ອນ. ມາພີ້ ລະບ່າວມີແນວໃຫ້. ແນ່ ມານັ່ງລົງ ນັ່ງລົງ. ມີ ອີຫຍັງອີກແລ້ວ? ມີແນວຊິໃຫ້. ມີແນວໃຫ້ໜ້ອຍໜຶ່ງ. ເອົາບໍ່? ເອົາ. ຄິດວ່າຊິເອົາຫຍັງໃຫ້? ບໍ່ຮູ້. ຄິດວ່ານ້າບ່າວຊິເອົາຫຍັງໃຫ້? ຢາກໄດ້ຫຍັງເລີຍ? ສົມມຸດວ່າຊິເອົາໂທລະສັບໃຫ້ກັບເອົາເງິນໃຫ້ນີ້ ເອົາຫຍັງ? ໂທລະສັບ. ເອົາໂທລະສັບ. ມີໂທລະສັບຈັກເຄື່ອງຕອນນີ້? ບໍ່ມີ. ບໍ່ມີ. ຂອງພໍ່ແມ່ກໍບໍ່ມີເລີຍບໍ່ຊັ້ນນະ? ເອີ ເອົາມາເຮັດຫຍັງໂທລະສັບ? ເອົາເງິນດີກວ່າ. ເອົາເງິນດີກວ່າ. ໂດຍ. ໂທລະສັບມັນບໍ່ສຳຄັນດອກ. ສຳຄັນຢູ່ເນາະນະ ເວລາໂທເດ້ເນາະ ຜູ້ນັ້ນຜູ້ນີ້ໂທຫາເດ້ຊະ. ບາງເທື່ອນີ້ຄູເອົາໄປໃຫ້ຫຼິ້ນແທັບເລັດຕອນຮຽນນີ້. ບໍ່? ໂດຍ. ໂຮງຮຽນພວກນ້ອງມີກິດຈະກຳຫຼິ້ນແທັບເລັດ ແລ້ວກະມີແຂກມາຫຼາຍນຳ. ຫຼິ້ນແທັບເລັດ. ໂດຍ. ໂອ້ ໄອແພັດ ໄອແພັດມັນຕ້ອງບີໂບໄດ້ ໄອແພັດ. ໂອເຄ. ເຄື່ອງມັນຢາກໃຫຍ່. ເບິ່ງ ວ່າຊິຫາແນວໃຫ້ກ່ອນ. ເດ້ ໄປໄໝ? ເບິ່ງ. ໂອເຄ. ຫາເງິນໃຫ້ກ່ອນ. ເອົາ ເວົ້າແລ້ວກະຈັກແລ້ວນີ້ເນາະ. ໂອ້ຍ ເດັກເກາະ ຫາເງິນໃຫ້ກ່ອນວ່າ. ໂອ້ຍ ຄົນທີ່ນີ້ເອົາໃຫ້ກໍໄດ້ ແລ້ວວ່າມີເງິນມາໃຫ້ອີກເດີນາງເດີ. ໂດຍ. ມີເງິນມາໃຫ້ອີກ. ໂອ້ ຄືໂຊກດີແທ້ມື້ນີ້. ຂຶ້ນອາຍບໍ່? ກຳລັງຂຶ້ນອາຍບໍ່? ຢາກໄປແດ່. ຊິໃຫ້ນັບຈັ່ງໃດ ຕັງນ້ອຍໆໜຶ່ງ. ຈະປິດ. ໂອ້ ຍິ້ມໄປເປີຍ. ເບິ່ງ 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 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 ເອົາລະ ຄືຫຼາຍແທ້. ພໍດີມີພໍ່ລຸງໃຈດີເດີນາງເດີ ເພິ່ນຝາກເງິນມາໃຫ້ຊຸມເຈົ້າເດີລູກເດີ. ເພິ່ນຝາກມາ 2,000 ບາດ ເປັນເງິນກີບ ແລ້ວບ່າວແລກເປັນເງິນກີບມາໃຫ້ ພໍດີ 1,332,000 ກີບ ແຕ່ວ່ານ້າບ່າວໃຫ້ 1,350,000. ອະ ນົບມືເອົາລູກ. ຂອບໃຈ. ຂອບໃຈ. ເພິ່ນຊື່ວ່າ ຟັງເດີ ນ້າບ່າວຊິເລົ່າໃຫ້ຟັງ. ເພິ່ນຊື່ວ່າ ພໍ່ລຸງວັນໄຊ ອີ່ຫຍັງເກາະ ຊື່ວ່າໄຊ ນຳໂຊກລັດຕະນະ ຢູ່ອຳເພີປາກພະນັງ ຈັງຫວັດນະຄອນສີທຳມະລາດ. ພໍ່ລຸງໄຊ ນຳໂຊກ ພໍ່ລຸງໄຊກໍໄດ້ ຈັ່ງງ່າຍໆນະພີ່ນ້ອງເນາະ. ນີ້ຈະເອົາໄປຊື້ຫຍັງ? ເອົາ ນ້າບ່າວຖາມອີກ ບັດນີ້ເງິນນີ້ ເອົາ ເກັບໄວ້. ເກັບໄວ້. ໃຫ້ໃຜເກັບ? ໃຫ້ແມ່. ໃຫ້ແມ່. ໂອເຄ ໃຫ້ແມ່ເກັບໄວ້ ໄວ້ຊື້ແນວຈຳເປັນເນາະ ໄວ້ເກັບໄປໂຮງຮຽນເນາະນາງເນາະ. ໂອເຄ ໂອເຄ ນັບເບິ່ງຢູ່ ຄົບບໍ່? ນັບເບິ່ງຢູ່ ນັບເບິ່ງກ່ອນ ນັບເບິ່ງຢູ່ ນັບເປັນຢູ່ລະຫວາ? ໃຈເຢັນໆ ບໍ່ຕ້ອງຟ້າວ. ຟ້າວ. ຜູ້ໃດເກັ່ງເງິນກ່ອນ? ຜູ້ໃດຮູ້ຈັກຫຼາຍກ່ອນ? ເອື້ອຍຫຼືນ້ອງ? ວ່າລ້ານສາມແສນປະ ລ້ານສາມ. ຜູ້ໃດເກັ່ງເງິນຫັ້ນນະ ຜູ້ໃດຈັກ? ໜ້າຈະຜູ້ນີ້ແຫຼະ. ບໍ່? ເອື້ອຍ. ເອື້ອຍເກັ່ງແມ່ນບໍ່? ເທົ່າໃດ? ອ້າຍ ຕື່ນເຕັ້ນອີກແລ້ວ. ຕື່ນເຕັ້ນອີກແລ້ວ. ເທົ່າໃດ ເທົ່າໃດ ເທົ່າໃດ? ເວົ້າບໍ່ອອກເລີຍ. ເວົ້າບໍ່ອອກ. ເອົ້າ ເປັນຫຍັງຄືເວົ້າບໍ່ອອກ? ເທົ່າໃດ? 1,300,000 ບໍ່ແມ່ນບໍ່? ຖືກບໍ່? 1,350,000 ແມ່ນບໍ່? ແມ່ນ. ຫັ້ນເດ ຄືວ່າເວົ້າບໍ່ອອກ. ເອົາ ມັນຊິມືດ ຝາກອີ່ຫຼ້ານົບມືຂອບບຸນຂອບຄຸນພໍ່ລຸງໄຊນຳໂຊກເດີ. ເພິ່ນຢູ່ທາງພາກໃຕ້ຂອງປະເທດໄທ. ເອົາ ນົບມືຂຶ້ນລູກ. ຂອບບຸນຂອບຄຸນເດີ. ຂອບບຸນຂອບຄຸນເດີ. ລຸງ ລຸງ ໄຊນຳໂຊກ ໄຊນຳໂຊກ ທີ່ຝາກເງິນມາໃຫ້ຫຼານ ທີ່ຝາກເງິນມາໃຫ້ຫຼານ ໃຫ້ຢູ່ດີມີແຮງ ໃຫ້ຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດ ປາດຖະໜາສິ່ງໃດ ໃຫ້ໄດ້ສິ່ງນັ້ນ ໃຫ້ໄດ້ສິ່ງນັ້ນ ສົມຄວາມປາດຖະໜາ ສົມຄວາມປາດຖະໜາ ລ່ຳລວຍ ລ່ຳລວຍ ຢູ່ດີມີແຮງ ຢູ່ດີມີແຮງ ສາທຸ ສາທຸ. ໂອເຄ ເກັ່ງໆ ພີ່ນ້ອງເອີຍເນາະ. ກໍພາກັນກຳລັງໜຶ້ງເຂົ້າ ນ້ອງເພິ່ນກໍໄດ້. ສຽງອຶ່ງ ສຽງກົບ ສຽງຂຽດກໍພິລຶກພິລື ພີ່ນ້ອງເອີຍ. ຄັກອີ່ຫຼີນີ້ເນາະ ອາກາດດີອີ່ຫຼີ. ຜູ້ໃດຢາກມາສຳຜັດນຳນ້ອງໆເພິ່ນກໍມາເດີພີ່ນ້ອງເດີ ຄັກອີ່ຫຼີ. ຄັກ ສອງພີ່ນ້ອງເຮົາ ກຳລັງເປັນສາວ ກຳລັງອະນາຄົດເຕີບໂຕ ກຳລັງຮຽນ ພີ່ນ້ອງເອີຍເນາະ. ເກັບໄວ້ ປະຢັດໃຊ້ປະຢັດສອຍເດີລູກເດີ. ໂດຍ. ອັນຖືເງິນໄປຈັກພັນຊະ ໄປໂຮງຮຽນແຕ່ເກົ່າ? 10 ພັນ. ໂດຍ. ເບິດບໍ່ລູກ? ບໍ່ ບໍ່ເບິດແມ່ນບໍ່? ບາງເທື່ອກໍເຫຼືອ ບາງທີກໍເຫຼືອ ບາງເທື່ອກໍເຫຼືອ 5,000 ເກັບມາໂຮມນຳ ເກັບມາໂຮມນຳ. ຢາກໄດ້ຫຍັງຕອນນັ້ນ? ຢາກມາໂຮມ ຢາກໄດ້ຫຍັງ? ຄືວ່າຢາກໄດ້ລົດຖີບບໍ່? ເວົ້ານຳນ້າບ່າວແມ່ນບໍ່? ຕອນນັ້ນ ໂດຍ ແມ່ນບໍ່? ພີ່ນ້ອງເອີຍເນາະ. ກໍປະມານນັ້ນແຫຼະ ຈັ່ງໃດກໍຢູ່ດີມີແຮງເດີນາງເດີ. ໂດຍ ອົດທົນເປັນຄົນດີຂອງພໍ່ຂອງແມ່ຫັ້ນແຫຼະ. ກໍມື້ນີ້ມີຂ່າວດີມາມອບເງິນໃຫ້ນ້ອງຫຼ້າເພິ່ນ. ທາງພໍ່ລຸງເພິ່ນກໍບອກວ່າແລ້ວແຕ່ບ່າວລີຊິຈັດການ ເອົາເງິນກໍໄດ້ ຊື້ເຄື່ອງຂອງກໍໄດ້ ແລ້ວແຕ່ເຫັນສົມຄວນວ່າຊັ້ນດອກ. ກໍເລີຍວ່າ ເອົາ ບໍ່ເປັນຫຍັງ ກໍມີແຕ່ເອົາເງິນມາມອບໃຫ້ນີ້ແຫຼະ ໄວ້ໃຫ້ນ້ອງເພິ່ນເກັບ. ເຂົ້າກໍບ່າວລີຊື້ມາໃຫ້ແລ້ວຈຳນວນໜຶ່ງ ເຂົ້າສານອາຫານແຫ້ງ ກໍເປັນເຂົ້າຂອງ ອັນນ່າ ຜູ້ໃຫຍ່ໃຈດີອີກທ່ານໜຶ່ງຕ່າງຫາກ ມາຊື້ໃຫ້ພີ່ນ້ອງເນາະ. ຊ່ວຍເຂົ້າກ່ອນບໍ່ລູກ? ມາຊ່ວຍກ່ອນ ມາຊ່ວຍກ່ອນບໍ່? ແມ່ຊ່ວຍ. ເອີ ໃຜຊ່ວຍ? ອີຫຼ້າບໍ່? ໃຫ້ນ້ອງ. ໃຜຊ່ວຍກໍໄດ້ມາ ຢ້ານວ່າມັນເປື່ອຍໂພດ. ໃຜຊິຊ່ວຍ? ເອົາມາ ເອົາມາ ຄ່ອຍໆລູກ. ໂອ້ ອ້າວ ເອົາລົງເລີຍ. ເອົາຖອກໃສ່ແລ້ວນ້ຳນະ ຈັດເດ້. ເອີ ໂອເຄ ໂອເຄ ໂອເຄ. ໂອ້ຍ ນາງອັນນີ້ ໃຈເຢັນໆນະຈ໊ະ. ໂອ້ຍ ໃຈເຢັນລູກ. ບໍ່ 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 ຢ້ານມັນອັນນີ້ ມັນປຽກ. ໂອເຄ. ເກັ່ງໆ ຊ່ວຍເຂົ້າກໍເປັນແຫຼະ. ຕອນນີ້ໃຫ້ມັນເຢັນ. ຊ່ວຍ ຊ່ວຍແດ່ ຊ່ວຍ ຊ່ວຍ ເຂົ້າເຕັມຕີ ຄວັນກຸບໆ. ໂອເຄ. ຮອດ ຄ່ອຍໆລູກ ຄ່ອຍໆ ມື່ນໆ. ເບິ່ງໄປເບິ່ງມາ ແຕ່ຢາກຫົວເດ້ ຢາກຫົວເດ້. ເອີ ມີແຕ່ຢາກຫົວຢ່າງຫຍັງອີກ. ປຶບ ໂອເຄ. ເອົາ ເອີ ໄປລ້າງມືກ່ອນໄປ. ປຶບ ສອງເອື້ອຍນ້ອງເພິ່ນ ພີ່ນ້ອງ ຢູ່ຊີ້ແຫຼະ ພາກັນໃຊ້ຊີວິດເນາະ ຢູ່ກາງປ່າກາງດົງກາງເຂົາ. ພີ່ນ້ອງເນາະ ກໍໂອເຄແລ້ວ ແນວນີ້ກໍໄດ້. ເອົາມາວຽນນີ້ຕິນະ ອັນນີ້ບັດ ນ້ຳຊຸມເຈົ້າໃຊ້ໃສຫື? ນ້ຳ ຕົ້ມນ້ຳຝົນ. ນ້ຳຝົນ ຖ້າບໍ່ມີນ້ຳຝົນເດ້ນະ? ກະລົງໄປຫາບເອົາຢູ່ສາງຢູ່ ໄປຫາເອົານ້ຳສ້າງພຸ້ນ. ເອີ ເອີ ນ້ຳສ້າງ. ໂອເຄ ໂອເຄ. ຝົນກໍຍັງລິນແຊະໆຢູ່ເດ້ພີ່ນ້ອງ ກໍພິລຶກພິລື. ນີ້ ເປັນປ່າໜາມ ເປັນອີ່ຫຍັງຕ່າງໆ ເປັນກົບເປັນຂຽດຮ້ອງແຊວໆຢູ່ພຸ້ນ. ຄືກະທຶກຢູ່. ຕິໂຕ ເອົາມານັ່ງພີ້ ມັນຊິບໍ່ມີຍຸງແດ່ລະບ່າວວ່າ. ໄປນັ່ງພຸ້ນລະ ໃກ້ໄຟພຸ້ນລະປະ. ມາພີ້ນະ. ເອີ ມາເຜົາເລີຍບໍ່? ເອີ ໂອເຄ ອູດຍຸງເລີຍ. ລະບ່າວກໍລືມຊື້ຢາກັນຍຸງມາໃຫ້. ໂອເຄ ເອົາມານັ່ງລົງບາດນີ້. ເຄີຍໃຊ້ຢາກັນຍຸງຢູ່ຕິລູກ? ເຄີຍຢູ່ ແຕ່ເກົ່າກໍໃຊ້ຢູ່ ມີຢູ່ແມ່ນບໍ່? ນັ້ນໆ ແລ້ວບາດນີ້ນະ ບ່າວຊິເມືອປະກ່ອນເດີນາງເດີ. ກະແນວໃດກະ ຖ້າອ້າຍໆເພິ່ນມາຢາມມາເວົ້ານຳກະເວົ້ານຳເພິ່ນເດີ ເພິ່ນມາຊ່ອຍ. ອົດເອົາ. ອາດຈະເວົ້າຫຼາຍແດ່. ເມື່ອຍບໍ່? ເມື່ອຍບໍ່? ຮະ? ບໍ່ເມື່ອຍ. ອົດເອົາເດີນາງເດີ. ເມື່ອຍແດ່ກໍອົດເອົາ. ເພິ່ນມາຊ່ອຍຊຸມເຈົ້າຫັ້ນແຫຼະ ເພາະວ່າອ້າຍໆນະບ່າວ ເພິ່ນກະຫຼາຍຄົນທີ່ມາຊ່ອຍເຫຼືອຫັ້ນນະ. ກະອົດທົນເດີລູກເດີ. ໂອ້ໂຫ ຄົນກຸ້ມໆ. ໃຜຮຽນເກັ່ງກ່ອນກັນ ສອງໄອ້ນ້ອງນີ້? ເອື້ອຍເກັ່ງບໍ່? ຕອນ ປ.1 ກະຍັງບໍ່ຄ່ອຍເປັນປານໃດ. ປ.2 ກະເພາະອ່ານໄດ້ ແຕ່ກະຍັງຄາໂຕໜຶ່ງ ອ່ານໄດ້ພໍສອງສາມໂຕ. ອັນ ຂຶ້ນມາ ປ.3 ກະປ່ຽນໄປເລີຍ. ບໍ່ ຂຶ້ນມາ ປ.3 ແລ້ວກະປ່ຽນໄປ ແລ້ວກະອ່ານເອງໄດ້. ບໍ່ ເອີ ພີ່ນ້ອງກໍອົດທົນ. ແຕ່ວ່າມັນມີອັນແນວ ແມ່ພິມທີ່ອັນຕິດມ້ຽນຢູ່ໃນອັນບ່ອນນັ້ນເລີຍ. ບໍ່? ຂຽນໄດ້. ແຕ່ກີ້ຍັງບໍ່ເຫັນ ຂຽນເປັນຫົວໆເລີຍ ກໍໄກ່ ກໍໄກ່. ຕັ້ງໃຈຮຽນຫັ້ນແຫຼ້ວເດີນາງເດີ ຢ່າງໜ້ອຍກໍໃຫ້ອ່ານໄດ້ຂຽນອອກ. ສະບາຍດີເດີ ບັດນີ້ເດີ ນະ ບ່າວໄປປະກ່ອນ. ສະບາຍດີນາງ ສູ້ໆ. ໂອ້ ຄວັນກຸບໆ ພີ່ນ້ອງເອີຍ.